ເອົາເນາະ ຖືວ່າມື້ນີ້ຖືວ່າຄຳພຸດຫາກິນໄດ້ມາຢ້ຽມຢາມຖາມຂ່າວເຮືອນຂອງໝໍເນາະ. ອັນນີ້ຖືວ່າເພິ່ນວ່າຊື່ວ່າໝໍຕ້ອງ ທີ່ວ່າມີຊື່ສຽງໂດ່ງດັງດ້ານການປິ່ນປົວດ້ານໄສຍະສາດເນາະ ທີ່ວ່າຄຳພຸດໄດ້ຍິນຊື່ສຽງຮຽງນາມ ຄຳພຸດກໍໄດ້ເດີນທາງເຂົ້າມາ ແລ້ວຄຳພຸດຈະພາຂຶ້ນໄປເບິ່ງວ່າເປັນແນວໃດສຳລັບເຮືອນຂອງເພິ່ນນີ້ເນາະ. ເຮືອນເພິ່ນນີ້ ເຮືອນຂອງເພິ່ນນີ້ເນາະ ເຮືອນຂອງເພິ່ນເປັນອັນນີ້ເດີພີ່ນ້ອງເນາະ. ອັນນີ້ເຮືອນເພິ່ນຢູ່ແບບນີ້ເດ້ ເຮືອນຫຼັງນີ້ຖືວ່າເປັນຢູ່ແຕ່ຜູ້ດຽວເພິ່ນ ຍິນວ່າຫັ້ນລະເນາະ. ຄຳພຸດຈະຂໍອະນຸຍາດເອີ້ນເພິ່ນ ແລ້ວຄຳພຸດຈະຂຶ້ນໄປຫາເພິ່ນເດີເນາະ ຂຶ້ນໄປ ນີ້ເນາະ ເຮືອນເພິ່ນເຈົ້າເນາະ ໃຫ້ເບິ່ງ. ເອົາ ອັນນີ້ຖືວ່າມາອີກແລ້ວບັດນີ້ເນາະ ຢາກມາຖາມເພິ່ນວ່າເພິ່ນເກີດຢູ່ກະເລີແທ້ໆ ເຈົ້ານະ ບ້ານເກີດເມືອງນອນນັ້ນນະ. ອັນນີ້ແຫຼະ ຂໍຕອບຄຳຖາມເນາະ ເພາະວ່າບ້ານເກີດກໍຂໍອະໄພໂທດ ບ້ານເກີດເມືອງເກີດກໍຢູ່ນີ້ ຢູ່ນີ້ເລີຍບໍ? ເກີດຢູ່ຫ້ວຍປາສອງນີ້ ຫ້ວຍປາສອງນີ້ເນາະ ແມ່ນແລ້ວ ເຂດບ້ານກົກກ້ຽງເຮົານີ້ເນາະ. ແມ່ນແລ້ວ ຢູ່ຫ້ວຍປາສອງ ຜາໂຕນີ້ແຫຼະ ຜາຫາງນີ້ແຫຼະ. ຖືວ່າເກີດຢູ່ນີ້ ເພາະວ່າຕອນນັ້ນແຫຼະ ແບບວ່າເພິ່ນມີສົງຄາມນະ ສົງຄາມແຫຼະ ເພິ່ນຊິໜີເຂົ້າຢູ່ຖ້ຳຫັ້ນ ຢູ່ຖ້ຳຫັ້ນເນາະ. ແລ້ວອັນພໍ່ແມ່ອັນມີລູກຈັກຄົນເຈົ້ານະ? ອັນພໍ່ແມ່ເກີດອອກມາຮ່ວມເຈົ້າ ພໍ່ແມ່ລະເຈີນີ້ແຫຼະ ແມ່ລະເສຍຍັງແຕ່ພໍ່ຫັ້ນ. ໂອ້ ແຕ່ວ່າມີຈັກຄົນອັນພີ່ນ້ອງກັນນະ? ເອື້ອຍສອງຄົນ ນ້ອງສອງຄົນ ແລະ ມີຜູ້ຍິງໝົດ. ເອື້ອຍສອງຄົນກໍຜູ້ຍິງໝົດ ແລະ ນ້ອງສອງຄົນກໍຜູ້ຍິງໝົດ ຢູ່ນາໂພງນະ. ຜູ້ສອງຄົນລະຢູ່ຕາແຂກ. ໂອ້ ເອື້ອຍພວກຫັ້ນນະ ເນາະ ເອື້ອຍທັງສອງ. ແລ້ວອັນຄວາມເປັນມາ ເຮົາຢາກຖາມເຈົ້າວ່າອັນນີ້ ອັນນັ້ນນະ ອັນບໍ່ຕ້ອງ ອັນເອັນເລີ ເຈົ້າຈັ່ງໄດ້ມາເປັນໝໍນີ້ ເຈົ້າອັນໄປຮຽນນຳເພິ່ນເລີຍ ມີອາຈານ ມີອັນເລີຍຮຽນບໍ່ ຫຼືວ່າມີແນວມາເຂົ້າເຈົ້າເລີຍວະ? ບໍ່ ມັນມີອາຈານ ມີອາຈານເນາະ. ອາຈານຢູ່ບ້ານເລີຍເພິ່ນ ອາຈານ ຢູ່ພຸ້ນ ແຂວງສະຫວັນ ສະຫວັນນະເຂດພຸ້ນນະ. ແມ່ນແລ້ວ. ອ້າວ ແຕ່ກີ້ເຈົ້າໄປເລີຍອຸ່ນ ໄປເປັນທະຫານເດ້ ເປັນທະຫານເລີຍຮຽນຢູ່ພຸ້ນ. ໂອ້ ໄປນັກລົບເກົ່າເດ້ ນັກລົບເກົ່າເນາະ ຢູ່ນີ້ເນາະ ໄດ້ 13 ປີ. ອັນເປັນທະຫານຫັ້ນນະ. ແມ່ນແລ້ວ. ໂອ້ ແລ້ວມາອອກຢູ່ປາກຊັນພີ້ ແລ້ວອອກນຳພັນຕີລຸງສິດທານີ້. ແລ້ວໄປເຈີອັນອາຈານຢູ່ພຸ້ນ ບາດນີ້ແຫຼະ ອາຈານນະເພິ່ນເຄີຍບວດບໍ່ ຫຼືວ່າເພິ່ນ ເອົາເມຍຢູ່ຕາແຂກຫັ້ນ. ເຈົ້າເອົາເມຍຢູ່ຕາແຂກບໍ່ເຈົ້ານະ? ແມ່ນແຫຼະ ຢູ່ ບໍ່ແມ່ນຢູ່ຕາແຂກ ແຕ່ຢູ່ຍົມມະລາດພຸ້ນນະ ຍົມມະລາດເນາະ. ເອົາເມຍຢູ່ຍົມມະລາດ ບາດນີ້ແຫຼະ ຜີທີ່ບໍ່ດີຫັ້ນນະ ມາກິນເຂົ້າກິນລູກ ວ່າຜີປອບຊັ້ນນະໄປເນາະ. ໂອ້ ຢູ່ຫັ້ນແມ່ນເຈົ້າບໍ່ທັນຮູ້ຫຍັງເນາະ ຍັງເປັນຄົນທຳມະດາເນາະ ບໍ່ທັນຮູ້. ແລ້ວອັນຜີອັນມາກິນລູກເຈົ້າ ຍັງຢູ່ທະຫານແດ່ຕອນນັ້ນ. ໂອ້ ເຈົ້າຟັງເດີເນາະ ເພິ່ນເວົ້າຢູ່ເດີ ມາຄຽດ ຄຽດເນາະ ຜີປອບກິນລູກຫັ້ນນະ ຜີປອບກິນລູກເນາະ. ໄປຈ້າງຖາງຊຸມໄມ້ໄຜ່ ເຈົ້າຫັ້ນໃດ ເຈົ້າວະ ໃຫ້ໝໍມາເບິ່ງລູກເຮົາ. ສຸດທ້າຍແຫຼະ ຄືວ່າແຫຼະ ໝໍກໍເອົາອັນໄດ້ຈັກຊາຫັ້ນແຫຼະ. ບາດນີ້ຖາງຊຸມໄມ້ໄຜ່ແລ້ວຊຸມໜຶ່ງນະ ຈັ່ງ ບາດນີ້ໝໍກໍບໍ່ທັນມາຮອດລູກຊ້ຳນະ. ບາດນີ້ເລີຍລູກລະຕາຍ ເຮົາກໍຊິຖາງຊຸມໄມ້ໄຜ່ລ້າ. ແບບບໍ່ເອົາເງິນອີກ ເພາະວ່າເລີຍແລ້ວ ຕາງອັນທານຊະ. ລູກກໍເຮົາກໍເສຍແລ້ວ ຈັ່ງມີໃຈຄຽດ ມີໃຈຄຽດແລ້ວໄປຮຽນເນາະ ຮຽນໄດ້ເນາະ. ໂອ້ ແຕ່ວ່າພາກພູມໃຈຮຽນແຫຼະ ຮຽນເຮັດໃຫ້ໝູ່ຄູ່ບ້ານເມືອງ ໄດ້ອາໄສເນາະ ມີຍົກມື. ໂອ້ ສະບານກໍໄດ້ ອັນນີ້ ຮຽນໄດ້ອາໄສເນາະ ວ່າເຮົາຮຽນໜ້ອຍໜຶ່ງ ວ່າເຮັດໃຫ້ໝູ່ບໍ່ຄຶດໃສ່ໝູ່ ຄິດ ບໍ່ຄິດເນາະ ຄິດຢາກອັນແບບອັນ ເຮົາເຈັບເຈີທີ່ວ່າເຫັນລູກເຮົາເປັນຫັ້ນ ແລ້ວຮຽນມາເພື່ອວ່າຢາກຊ່ອຍຜູ້ອື່ນເນາະ ຄັນເຈີຫັ້ນເນາະ ເຮົາແດ່ ເພື່ອໝູ່ແດ່. ມັນເປັນບັນຍາກາດຈັ່ງຊີ້ແຫຼະ ເຮົານະຄິດວ່າຈິດໃຈເຮົາບໍ່ແມ່ນແບບມີໄດ້ແຕ່ໝູ່ບໍ່ ຮຽນໄດ້ລອງເບິ່ງ. ຈັ່ງວ່າປະສົບການມາກໍໄດ້ເຄົາລົບນັບຖື ບໍ່ໄດ້ນອກຄູບາອາຈານ. ໂອ້ ມີແນວໃດ ເພາະວ່າ ຄູບາອາຈານສັ່ງວ່າ ເຮີໂພດຄົນ ຊ່ອຍຄົນ ແມ່ນແລ້ວ ບໍ່ເຮີຂູດຮີດ ບໍ່ເຮີຫັນເຂົາເນາະ. ເວລາຮຽນກໍທຸກສິ່ງຢ່າງ ເລື່ອງເພິ່ນທົດສອບເຮົານະ ລອງເຮົາ ເຮົາຈຶ່ງໄດ້ຕັ້ງໃຈຮຽນມາຮອດຈຸດນີ້ ຖືວ່າກໍພາກພູມໃຈຢູ່ໃນສັງຄົມນີ້ ເຮົາກໍບໍ່ລົບຫຼູ່ ບໍ່ລື່ນຄູລື່ນບາ ແລ້ວກໍໄປຕາມຄຳສອນຂອງເພິ່ນບອກ. ແຕ່ວ່າຊຸມື້ນີ້ກໍແບບວ່າມີລູກມີເຕົ້າ ມີລູກມີນັ້ນກໍເຮົາກໍພາກພູມໃຈ. ໄປທາງໃດກໍມີລູກຫຼານ ເນາະ ຜູ້ເບິ່ງລູກລ້ຽງຫຼາຍເນາະ ໄປທາງໃດເຮົາກໍມີໜ້າມີຕາ. ອັນການຮຽນນັ້ນ ອັນເຫິງບໍ່ ຈັ່ງໄດ້ ຄືວ່າໄປເຈີອາຈານແລ້ວຮຽນຈັກມື້ຈັ່ງໄດ້ມາ ຫຼືວ່າຮຽນຕື່ມໆ ແຕ່ວ່າເຮົາຮຽນມາແລ້ວຈົບເລີຍ? ຮຽນນະຖືວ່າ ເພາະວ່າປັດຈຸບັນ ຮຽນວິຊາເນາະ ມັນກໍຂຶ້ນຊັ້ນຄືກັນ ຂຶ້ນຊັ້ນຄືກັນເນາະ ໂຮງຮຽນນີ້ເນາະ ຊຸມື້ນີ້. ແຕ່ທີແລກມີແຕ່ເຈັດບົດ. ໂອ້ ເຈັດບົດເນາະ. ດຽວນີ້ມັນ ເນາະ ພີ່ນ້ອງຟັງເດີ 100 ປາຍແລ້ວໃດ໋. ດຽວນີ້ອັນເຈົ້າຮຽນຂຶ້ນມາ ຮຽນຂຶ້ນມາເນາະ ມັນຫາກຂຶ້ນເອງ ມັນຫາກຂຶ້ນເອງເນາະ ແບບເຮົາເຮັດໄດ້ມັນເກັ່ງ ເກັ່ງຂຶ້ນວ່າຊະໄປເນາະ. ເວົ້າອະໄພໂທດ ເພາະວ່າເຮົາເກັ່ງນີ້ນະ ມັນເກັ່ງໄປແບບໃດເນາະ ບາງຄົນເຂົາກໍ ໂອ້ ເຮົານີ້ເປັນໝໍເກັ່ງຜູ້ດຽວ ບໍ່ແມ່ນ. ເພາະວ່າປະສົບການນີ້ ລູກລ້ຽງຫັ້ນນະ ຜູ້ນີ້ກໍວ່າ ໂອ້ ພໍ່ໄມ້ເຮົາດີ ພໍ່ລ້ຽງເຮົາດີເນາະ ຜູ້ນັ້ນອີກ ຜູ້ນັ້ນກໍດີ ມັນດີຂຶ້ນຍ້ອນຈາກລູກເຕົ້າເຂົາສົ່ງເສີມເຮົາ ອັນນີ້ມັນເປັນລັກສະນະແບບເລື່ອນຊັ້ນກັບແມ່ນ ໂອ້ ເວົ້າໃສ່ສັງຄົມນີ້ນະ ເພາະວ່າຜູ້ນັ້ນກໍວ່າດີ ຜູ້ນີ້ດີ ກໍໝົດບ້ານໝົດເມືອງດີ ມັນເປັນອັນນີ້ຍ້ອນ ເຂົາເຈີແລ້ວບັດນີ້ເນາະ ອັນນີ້ນະ ຈີນີ້ຖືວ່າຢູ່ຜູ້ດຽວເຈົ້າເນາະ ຢູ່ນີ້ເນາະ ຢູ່ຜູ້ດຽວເນາະ ຖືວ່າເພິ່ນຍັງເປັນສາຍໂສດ ເພິ່ນຢູ່ຜູ້ດຽວເດ້ເຈົ້າເອີຍເນາະ ລູກເມຍກໍມີຜູ້ເອົາ ແຕ່ວ່າ ມີຜູ້ເອົາເນາະ ແຕ່ວ່າເພິ່ນບໍ່ເອົາເນາະ ບໍ່ເອົາແບບນີ້ ບໍ່ເອົາວ່າ ມັນຜູ້ໃດໃຈຮ້ອມແລ້ວເອົາບໍ່ໄດ້ ເຮົາບໍ່ຮ້ອມ ເພາະວ່າເພິ່ນ ລູກເຕົ້າເຮົາມາເດ້ ເພິ່ນຄົນສັງຄົມ ແມ່ນແລ້ວ ມາແຕ່ໄປສັງຄົມ ລູກເຕົ້າມາຫຼາຍ ມັນບໍ່ມີຄວາມລົມນຳລູກນຳເຕົ້ານີ້ ມັນກໍຊິເສຍເຮົາ ໂອ້ ແມ່ນໆເນາະ ເສຍລູກເສຍເມຍນະ ໂອ້ ລູກເຕົ້າເຂົາກໍ ນີ້ເນາະ ອັນເສື້ອຫັ້ນບໍ່ ເສື້ອທີ່ຄົນເອົາມາປົວໄດ້ຫັ້ນເນາະ ແມ່ນແລ້ວ ເສື້ອນີ້ຫັ້ນເນາະ ປາຖົງແມ່ນ ແມ່ນໝົດ ປາຖົງນີ້ ປາດ ເຈົ້າເຫັນເດ້ ອັນນີ້ຢູ່ໃນໝໍຕ້ອງນີ້ເນາະ ຢູ່ນີ້ກໍຍັງ 40 ປາຍເດ້ ເສື້ອຢູ່ນີ້ ຖືວ່າ ມາແຕ່ນາແຈງ ກ່ອນວານນີ້ກໍເອົາມາອີກ ມາອີກເນາະ ໂອ້ ເບິ່ງແມ່ນແຕ່ເຈົ້າເປັນກອງເປັນກອງເລີຍ ຂ້ອຍຊິວ່ານີ້ເນາະ ກ່ອນເພິ່ນຈະມາເປັນໝໍນີ້ ເພິ່ນເຄີຍມີລູກມີເມຍ ແຕ່ວ່າຄືເພິ່ນເວົ້າກັນວ່າເພິ່ນ ບໍ່ແມ່ນ ເພິ່ນມີຄວາມເສຍໃຈ ກໍຄືວ່າເນາະ ລູກເພິ່ນມີ ແຕ່ວ່າມີແນວຕາບໍ່ເຫັນ ທີ່ເຮົາເຄີຍຮູ້ ເພິ່ນວ່າປອບຫັ້ນນະ ກິນ ແຕ່ກີ້ເພິ່ນບໍ່ທັນມີຫຍັງເນາະ ຫຼັງຈາກຫັ້ນເພິ່ນກໍເຫັນວ່າ ໂອ້ ເປັນອັນນີ້ລະ ເພິ່ນກໍຢາກໄປຮຽນວິຊົມວິຊາເນາະ ຮຽນວິຊົມວິຊາມາ ກໍແມ່ນຄວາມເພິ່ນແທ້ໃດ ຮຽນມາແລ້ວເພິ່ນກໍເລາະໝົດ ຄະແນນແຕ່ລູກເຕົ້າ ລູກສິດລູກຫາ ຄົນນັບຖືເພິ່ນມາເອີ້ນມາຊວນ ເພິ່ນກໍໄປໝົດ ເລື່ອງລາຄົມລາຄາເພິ່ນກໍບໍ່ໄດ້ເວົ້າເນາະ ເອົາແຕ່ຈິດໃຈໃສ່ສາເຮີ ເພາະວ່າເພິ່ນຮູ້ໃນການປິ່ນປົວຄົນນີ້ ຄົນເຮົາຈະທຸກຈະຍາກນີ້ ເຈັບຫົວໃຈພໍແຮງແລ້ວ ຍັງໄປຂູດຮີດເອົາເງິນຂອງເຂົາແຂງເຈັບຕື່ມເນາະ ອັນນີ້ເພິ່ນລະແມ່ນເຮີເທົ່າໃດເພິ່ນກໍເອົາເນາະ ອັນນີ້ຖືວ່າເປັນໝໍຕ້ອງເນາະ ເພິ່ນຢູ່ຜູ້ດຽວ ເບິ່ງເດ້ ເບິ່ງເນາະ ອັນນີ້ເພິ່ນ ເບິ່ງນີ້ ນີ້ ເບິ່ງນີ້ ເຄື່ອງຂອງເພິ່ນເດ້ເຈົ້າ ອັນນີ້ໄປ ເບິ່ງຊ່ອຍ ບໍ່ແມ່ນຫຍັງດອກ ອັນນີ້ແຕ່ວ່າແຈ້ງໃຫ້ຮູ້ ບໍ່ແມ່ນວ່າເຮົາລັກລອນ ບອກວ່າເຮົາກຳເນີດເກີດ ໂອ້ ເຮັດແບບບໍ່ມີ ອັນນັ້ນ ເຈົ້າເອີຍເນາະ ເບິ່ງນີ້ ເບິ່ງນີ້ເນາະ ເຮືອນຊານບ້ານຊ່ອງເພິ່ນນີ້ນະ ອັນນີ້ເຮົາເຮັດແບບ ອັນນີ້ຖືວ່າຄຳພຸດໄດ້ມາເຈີໝໍເດີ ອັນນີ້ໝໍ ອັນນີ້ແຫຼະ ໝໍຂອງອັນ ໝໍເພິ່ນ ໝໍອັນເຂົາເອີ້ນວ່າໝໍອັນໄສຍະສາດ ໝໍທຳ ແລ້ວເພິ່ນໄດ້ຮ່ຳຮຽນມາ ເພິ່ນມາຊ່ອຍເຫຼືອຄົນເນາະ ຫັ້ນເດ້ ຫັ້ນເດ້ ເບິ່ງຕາມບົດຮຽນມື້ນີ້ ເພິ່ນທຳຄຳຝຶກເພິ່ນ ເບິ່ງປຶ້ມເບິ່ງ ປ້າ ນີ້ເດ້ ເພາະວ່າແຕ່ລະຂັ້ນຕອນອັນນີ້ ແຕ່ລະຂັ້ນຕອນເພິ່ນ ເບິ່ງແມ່ນແທ້ເຈົ້າເອີຍ ບັດນີ້ຜີຢູ່ໃນບັນຍາກາດສະຖານໂລກນີ້ເນາະ ເບິ່ງນີ້ ແບບວ່າເຮົາເບິ່ງຢູ່ນີ້ ຜູ້ນີ້ມາມື້ນີ້ 5 ຄ່ຳບໍ່ 6 ຄ່ຳນະ ມາຫາເຮົາ ເຮົາເບິ່ງຢູ່ນີ້ ເຮົາຮູ້ແລ້ວ ເພາະວ່າເຮົາມັນກໍມີບົດຮຽນຂຶ້ນຄືກັນໄດ໋ ພາຍອັນຮີດຄອງນີ້ກໍໄດ້ ນີ້ເບິ່ງ ມັນກໍເນາະ ຕ່າງໄປແຕ່ລະມື້ມັນກໍຮູ້ລື່ນໄປ ເພາະວ່າແຕ່ເກົ່າກໍບໍ່ມີດອກ ອັນນີ້ເນາະ ເບິ່ງ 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 ເບິ່ງນີ້ເນາະ ອັນປຶ້ມເພິ່ນເນາະ ເບິ່ງ ຂໍອະນຸຍາດເດີ ຈັບໄດ້ບໍ່? ໄດ້ ໄດ້ເນາະ ເນາະ ຂໍອະນຸຍາດຈັບເບິ່ງນີ້ໃນປຶ້ມເພິ່ນ ໂອ້ ເບິ່ງປຶ້ມນີ້ກໍຮູ້ແລ້ວແມ່ນແຕ່ສະໄໝໃດເດ້ເຈົ້າເອີຍ ປຶ້ມນີ້ກໍຮູ້ແລ້ວແມ່ນແຕ່ສະໄໝໃດ ອັນນີ້ນີ້ ນີ້ເບິ່ງແຕ່ສະໄໝໃດເນາະ ເບິ່ງເດີ ເພິ່ນຂຽນນີ້ ນີ້ເຈົ້ານີ້ ເພິ່ນຂຽນລັກສະນະວ່າມີຊື່ຂອງຄົນຜູ້ນີ້ຊື່ແນວຫັ້ນ ຜູ້ຫັ້ນຊື່ແນວນີ້ ແບບມີລູກລ້ຽງເພິ່ນນະ ແບບມີຄົນເຈັບຄົນເປັນລະມາເບິ່ງເຮີ ເພິ່ນກໍຖາມຊື່ຖາມສຽງ ອັນນີ້ ອັນນີ້ແມ່ນຫຍັງນີ້ ເຮືອນບໍ່ນີ້ ເຮືອນທີ່ມີຕົກລະນະ ບັດດິນຫັ້ນມັນດິນບໍ່ດີ ມັນດິນຄັກບໍ່ຄັກລະແມ່ນຮູ້ເນາະ ນີ້ເນາະ ອັນນີ້ ດິນມັນບຸກກວມໄປບ່ອນນັ້ນນະ ເພິ່ນໄລ່ມາແມ່ນງ່າຍເຈົ້າເອີຍ ອັນນີ້ເບິ່ງນີ້ ມັນເປັນຈັ່ງຊັ້ນດອກ ມີໝົດ ເບິ່ງເນາະ ດິນເຮືອນບໍ່ດີ ເຮົາກໍໄປແກ້ແປງໄດ້ ໂອ້ ຖືວ່າຈຸເຮົາແມ່ນຖືວ່າເບິ່ງນີ້ແມ່ນບໍ່ຢາກຮູ້ແລ້ວ ຈຸເຮົາວ່າເບິ່ງໝົດຊະ ຄັນວ່າບໍ່ແມ່ນຜູ້ທີ່ວ່າຮ່ຳຮຽນມາແມ່ນບໍ່ຮູ້ນີ້ ເພາະວ່າອັນນີ້ມັນບໍ່ຢ່າງໜຶ່ງ ໂຕເຫຼືອບໍ່ພໍ ໂຕເຫຼືອບໍ່ພໍເນາະ ບາງເທື່ອກໍເຫຼືອ ອັນນີ້ ບາງເທື່ອກໍບໍ່ພໍ ເຮົາອ່ານ ເຮົາເບິ່ງບໍ່ຮູ້ແມ່ນເຈົ້າເນາະ ອັນນີ້ແຫຼະ ມັນເອກະສານຜີ ເບິ່ງເອກະສານຜີ ອັນນີ້ ຕາດິນອັນນີ້ນະ ເບິ່ງ ຜີຢູ່ໃນເນື້ອທີ່ດິນ ແລ້ວມັນຢູ່ໄປ ຮູ້ເລີຍເນາະ ວ່າຜີຢູ່ທາງໃດເນາະ ໂອ້ ອັນນີ້ ອັນນີ້ນະ ເພາະວ່າເຮົາໄດ້ຄິດໄລ່ໝົດ ມັນເຮືອນຫຼັງໜຶ່ງ ມັນມີຜີຢູ່ບ່ອນໃດ ເຮົາເບິ່ງຢູ່ນີ້ມັນກໍອອກ ໂອ້ ນີ້ເຈົ້າເນາະ ອັນນີ້ຖື ວ່າບໍ່ແມ່ນວ່າເອື້ອຈະເຮັດເນາະ ໝໍໄສຍະສາດ ຖືວ່າໝໍທີ່ວ່າປິ່ນປົວແບບແນວຕາເຮົາບໍ່ເຫັນເນາະ ທີ່ວ່າໄປປິ່ນປົວພະຍອກພະຍາດພະເຍົາມາບໍ່ເຊົາ ແລ້ວມາຫາເພິ່ນກໍເປັນທາງເລືອກໜຶ່ງ ອັນນີ້ນະເນາະ ເພາະວ່າອັນນີ້ແຫຼະ ມັນໃຊ້ໃສ່ເຮືອນຫຼັງໜຶ່ງ ມັນຕາເວັນຕົກເນາະ ນີ້ ຕາເວັນຜ່ານແບບຊີ້ແຫຼະ ຖືວ່າມັນເປັນເຮືອນບໍ່ດີເນາະ ຕາເວັນເໜືອ ອັນນີ້ຖ້າຕາເວັນຂຶ້ນຕົກລົງນີ້ເນາະ ສົມມຸດເຮົາມາເບິ່ງນີ້ ນີ້ ມັນເປັນຈັ່ງຊັ້ນດອກ. ໂອ້ ເຈົ້າເນາະ ອັນນີ້ຖືວ່າມີຫຼາຍອັນຫຼາຍແນວເນາະ ອັນນີ້ຖືວ່າເປັນຄວາມສາມາດພິເສດຂອງເພິ່ນ ອັນນີ້ ມັນບໍ່ມີຜີ ສົມມຸດວ່າ ພາຍອັນນ່າ ພະຍາດ ສົມມຸດມັນຖືກພາຍພະຍາດ ມັນຄືກັນກັບອັນໂຕເມື່ອກີ້ນີ້ເນາະ. ພາຍພະຍາດນີ້ ອັນນີ້ ມັນຕົກຢູ່ໃນລຸ່ມອະເວຈີແລ້ວນະ ຖືວ່າຕົກດິນດອນຕອນຫຍ້າ. ເຈົ້າເນາະ ຖືວ່າອັນນີ້ຖືວ່າເປັນ ເປັນປຶ້ມພາຍພະຍາດ ໂອ້ ເຮົາເອົາບໍ່ໄດ້ ໂຕນີ້ເຮົາກໍ ວິຊາຂອງເພິ່ນ ອັນນີ້ເນາະ ຖືວ່າຄຳພຸດກໍໄດ້ຮັບອະນຸຍາດຈາກເພິ່ນ ລະຂໍເພິ່ນເອົາມາໃຫ້ເບິ່ງ ເພິ່ນເອົາໃຫ້ເບິ່ງນີ້ນະ. ບອກເຂົາເຈົ້າລະໄປໂຮງໝໍ. ຄັນວ່າພາຍພະຍາດເຮົາເອົາບໍ່ໄດ້ ມີແຕ່ບອກເຂົາເຈົ້າໂດຍກົງ. ໂອ້ ເພິ່ນຮູ້ໝົດ ເພາະວ່າເພິ່ນຈະບໍ່ຕົວະເນາະ ມາຫາເພິ່ນລະເພິ່ນຈະເບິ່ງເລີຍວ່າ ໂອ້ ຜູ້ນີ້ແມ່ນເປັນຍ້ອນພະຍາດ ຜູ້ນີ້ເປັນຍ້ອນມີແນວເຮັດ ລະເພິ່ນກໍບອກຈະແຈ້ງ ລະເລື່ອງຄົມເລື່ອງຂາຍ ເອີ້ນວ່າເລື່ອງບໍ່ແມ່ນຄ່າຈ້າງ ແຕ່ວ່າເວົ້າໃຫ້ເຂົ້າໃຈງ່າຍວ່າຄ່າຈ້າງ ແຕ່ວ່າບໍ່ແມ່ນຄ່າຈ້າງ ແຕ່ເວົ້າໃຫ້ເຂົ້າໃຈວ່າເປັນຄ່າຈ້າງ ແຕ່ວ່າເຮົາບໍ່ເວົ້າວ່າຄ່າຈ້າງ ໃຫ້ຄົນເຮົາເຂົ້າໃຈຫັ້ນນະ. ລະເພິ່ນບໍ່ໄດ້ຄິດຄ່າລາຄາເລີຍ ແຕ່ວ່າລູກສິດລູກຫາວ່າ ຜູ້ມາຫາເພິ່ນວ່າ ໂອ້ ເຫັນຄວາມສຳຄັນນະເພິ່ນ ເພິ່ນກໍເອົາເນາະ ເຮີຕົວໃດເພິ່ນກໍເອົາ ເພາະວ່າເພິ່ນມາໂຜດຄົນ ອັນນີ້ຫັ້ນນະ ເພິ່ນມາໂຜດຄົນ ອັນນີ້ນະ ບໍລິສຸດເດ້ ເພິ່ນມາໂຜດຄົນ. ຜູ້ໃດໄດ້ຍິນນະ ເອີ້ນວ່າ ຜູ້ໃດໄດ້ຍິນວ່າຜູ້ຂ້ານີ້ເວົ້າວ່າ ເທົ່ານັ້ນແສນ ເທົ່ານີ້ລ້ານ ສົມມຸດນະ ໃຫ້ມາບອກໂລດ ຜູ້ຂ້າຊິເຮັດຂວັນໃຫ້ ເວົ້າໝົດ ນີ້ ເຫັນບໍ່ ບໍລິສຸດນະ ຄວາມບໍລິສຸດເພິ່ນເປັນຫັ້ນແຫຼະ ເຈົ້າເອີຍເນາະ ເພິ່ນບໍ່ໄດ້ເວົ້າເລີຍ ແມ່ນແຕ່ພອດປຶບ ເພິ່ນເບິ່ງແລ້ວເພິ່ນເຫັນວ່າເປັນອັນນີ້ນະຫັ້ນ ເພິ່ນກໍເຄີຍແຕ່ງຂັນຫ້າມາ ແລ້ວແມ່ນຂຶ້ນນຳເຈົ້າ ເອີ້ນວ່າຜູ້ທີ່ມາຫາຫັ້ນ ປັດໄຈເຈົ້າເອົາໃສ່ນຳຈານນັ້ນ ໃຫ້ເທົ່າໃດເພິ່ນກໍເອົາ ໃຫ້ໜ້ອຍກໍເອົາ ໃຫ້ຫຼາຍກໍສາທຸຍໍມືເນາະ ເພາະເພິ່ນມາໂຜດຄົນ ອັນນີ້ຫັ້ນນະເນາະ. ແມ່ນໆ. ກໍຖືວ່າມື້ນີ້ກໍໄດ້ມາພົບມາພໍ້ເພິ່ນແລ້ວເນາະ ຖືວ່າໂອກາດດີ ຄຳພຸດກໍໄດ້ເດີນທາງມາແຕ່ບ້ານເນາະ ເກືອບວ່າ 100 ກິໂລແມັດ ທີ່ວ່າເດີນທາງມາ ກໍໄດ້ມາເຫັນເຮືອນເຫັນຊານ ມາພົບມາພໍ້ເພິ່ນເນາະ. ມື້ນີ້ກໍຖືວ່າສຸດຍອດເລີຍເນາະ ທີ່ເຂົ້າມາຫາເພິ່ນແລ້ວເນາະ ມື້ນີ້ເນາະ. ກໍມີແຕ່ຂອບໃຈຫຼາຍເດີ ໝໍເດີ ລະຫຼາຍມື້ຈັ່ງມາຢ້ຽມຢາມຖາມຂ່າວອີກເດີເນາະ. ອ້າວ ສາທຸຊັ້ນເນາະ.